ອັນນັ້ນ ເພິ່ນກໍໄດ້ຢູ່ຖົງໜຶ່ງ ແຕ່ວ່າໃຫ້ແມ່ນ້ອງເຊີເພິ່ນເອົາເມືອຝາກ. ໂດຍ ເນາະ ຂອບຄຸນແມ່ຫຼາຍໆ. ເບິ່ງຢູ່ຫັ້ນ ເປັນກວຍຈັບບໍ່? ກວຍຈັບ ກວຍຈັບອຸບົນ ນີ້ພີ່ນ້ອງ. ແມ່ນ ນີ້ເນາະ ຂອງທີມງານ ມາສູ່ກັນກິນເພິ່ນວ່າພີ່ນ້ອງເອີຍເນາະ. ແຕ່ວ່າກວຍຈັບມາເລີຍນີ້ເນາະ. ແມ່ນ ກວຍຈັບມາເລີຍ ມາເລີຍ ແມ່ນ ມີແຕ່ຕົ້ມ ຕົ້ມເປັນໝໍ້ດຽວເລີຍນະ ຄັກເລີຍນະ. ໂດຍ ແຕ່ໃຫ້ລຸງເຮີມເຮັດສູ່ກິນບາດແຫຼະ ຊ່ວງ ເອົາ ດຽວເພິ່ນວ່ານຳມື້ອື່ນເຊົ້າຂ້ອຍເຮັດສູ່ກິນເດີ. ມື້ນີ້ມີແຕ່ໂຕນີ້ ມື້ນີ້ເນາະ ນີ້ກໍເອົາ ໄດ້ອັນນີ້ບໍ່? ອັນນີ້ ອໍ ອັນນີ້ນະ ນີ້ ມັນລວກເປື່ອຍໄວ້ນີ້ນະ. ເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ຍ ລອງມັນກໍອອກໄດ້ເດ້ ໝູນລອງແບບນີ້ນະ. ອອກໄດ້ບໍ່? ຄືເກົ່າ. ເບິ່ງສ່ອງກັນ ໃຊ້ເບິ່ງ. ເຮີ້ຍ ໄປແລ້ວບາດນີ້. ຂ້ອຍວ່າແລ້ວ ມັນຊິເຂົ້າໝ່ອງນອນຂ້ອຍແລ້ວບໍ່ຈັກ. ໂອ້ ເຫັນແລ້ວ ເອົາເດ້. ແມ່ນບໍ່? ໂທ້ ເນາະ ຕັດພາບ ອັນນີ້ເອີ້ນວ່າ ແບບເກົ່າໆ ມື້ນີ້ພີ່ນ້ອງເອີຍ ສຽງຈັກກະໂຈະເນາະ. ໂອ້ຍ ພີ່ນ້ອງເອີຍ ກັບສູ່ໂໝດ 3 ປີແລ້ວ ເກົ່າຄືເກົ່າມື້ນີ້ພີ່ນ້ອງເນາະ. ໂທ້ ນີ້ ເນາະ ເຮັດຫຍັງກັນເນາະທາງນັ້ນເນາະ? ສະບາຍດີ. ເກັບຈານ ມີແນວກິນກໍຊິບໍ່ເກັບວ່າ. ມີແລ້ວນີ້ພີ່ນ້ອງເອີຍເນາະ ມີແນວມາຝາກມາຕ້ອນໄດ໋ມື້ນີ້ ຂອງມາຈາກຝັ່ງໄທພຸ້ນ ມາເບິ່ງດີກວ່ານີ້. ເອົາເນາະ ໂອ້ ພີ່ນ້ອງເອີຍເນາະ ສະບາຍດີເນາະ. ນີ້ພໍ່ແມ່ເພິ່ນຝາກມາ ບໍ່ແມ່ນພໍ່ແມ່ພາລຸຍເດ້ ພໍ່ແມ່ຈາກຍະໂສທອນ ນີ້ພີ່ນ້ອງເອີຍ ວ່າຊິເອົາມາຝາກກັນ ປ້າຈ້ອຍ ປ້າຈ້ອຍຢູ່ ປ້າຈ້ອຍເພິ່ນກໍ ອັນນັ້ນ ເພິ່ນກໍໄດ້ຢູ່ຖົງໜຶ່ງ ແຕ່ວ່າໃຫ້ແມ່ນ້ອງເຊີເພິ່ນເອົາເມືອຝາກ. ໂດຍ ເນາະ ຂອບຄຸນແມ່ຫຼາຍ ໆ. ເບິ່ງຢູ່ຫັ້ນ ເປັນກວຍຈັບບໍ່? ກວຍຈັບ ກວຍຈັບອຸບົນ ນີ້ພີ່ນ້ອງ. ແມ່ນ ນີ້ເນາະ ຂອງທີມງານ ມາສູ່ກັນກິນເພິ່ນວ່າພີ່ນ້ອງເອີຍເນາະ. ແຕ່ວ່າກວຍຈັບມາເລີຍນີ້ເນາະ. ແມ່ນ ກວຍຈັບມາເລີຍ ມາເລີຍ ແມ່ນ ມີແຕ່ຕົ້ມ ຕົ້ມເປັນໝໍ້ດຽວເລີຍນະ ຄັກເລີຍນະ. ໂດຍ ແຕ່ໃຫ້ລຸງເຮີມເຮັດສູ່ກິນບາດແຫຼະ ຊ່ວງ ເອົາ ດຽວເພິ່ນວ່ານຳມື້ອື່ນເຊົ້າຂ້ອຍເຮັດສູ່ກິນເດີ. ມື້ນີ້ມີແຕ່ໂຕນີ້ ມື້ນີ້ເນາະ ນີ້ກໍເອົາ ໄດ້ອັນນີ້ບໍ່? ອັນນີ້ ອໍ ອັນນີ້ນະ ນີ້ ມັນລວກເປື່ອຍໄວ້ນີ້ນະ. ເນາະ ລາບຊີ້ນ. ໂດຍ ລາບຊີ້ນ. ບໍ່ມີຫຍັງມາຕ້ອນ ລອບນີ້ບໍ່ມີເຂົ້າເດີ ລອບນີ້. ກິນເຂົ້ານຳມັນວ່າ ກັນວ່າເນາະ ຫຼານໆ ມື້ກີ້ມາກິນນີ້ໄດ້. ແຕ່ວ່າກິນໄດ້ຢູ່ ຄັນເດິກກວ່ານີ້ນະ. ຫຼືວ່າຊິເອົາໄວ້ອີກສັກໜ້ອຍບໍ່? ສັກໜ້ອຍ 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 ໜ້ອຍກ່ອນເນາະ. ບໍ່ ຂ້ອຍມີແນວໃຫ້ເຈົ້າເຮັດຢູ່. ມີຫຍັງ? ງູຂຽວເຂົ້າຫ້ອງນ້ຳ 3 ມື້ຍັງບໍ່ອອກຢູ່ເລີຍ. ໂອ້ ບາດນີ້ແລ້ວຂ້ອຍຊິບໍ່ໄດ້ເຂົ້າ ບໍ່ໄດ້ຂີ້ ບໍ່ໄດ້ຖ່າຍເນາະ. ເອົາເຂົ້າໄປກິນອີກ ຄົດງູດຢູ່. ວ່າແລ້ວ ໃຊ່ບໍ່ນະ? ມັນບໍ່ໄປເດ້ ຄືວ່າມັນຊ້ອມຕອນເຮົານະ ຊ້ອມຕອນເນາະ. ເອີ ຍັງຊ້ອມຕອນ ຂຽວມັນໄຂ່ໄດ້ເຮີ້ຍ ເນາະ. ໂດຍ ບໍ່ ມັນມີນົກ ອັນ ຮັງນົກຢູ່ຫັ້ນເດ້. ບໍ່ ແຕ່ວ່າມັນພໍໄປຢູ່ ຕອນນັ້ນຂ້ອຍປວດທ້ອງແຮງ ຂ້ອຍແລ່ນເຂົ້າໄປນອນຄົດຈັ່ງຊີ້. ໃຫຍ່ບໍ່? ຊ່ຳ ບໍ່ໃຫຍ່ ຊ່ຳປາມືນີ້ ຊ່ຳປາມືນີ້. ໂອ້ ພໍດີ ເອົາ ງູຂຽວນັ້ນເດ້ວ່າຈັນ ງູຂຽວຢູ່ຕົ້ນຂາມ ຕົ້ນພ້າວນະ. ຕົ້ນ ມັນມັກຢູ່ຕົ້ນໄມ້ຕົ້ນຫຍັງອະເນາະ. ແມ່ນ ຢູ່ຕົ້ນແບບນີ້ນີ້. ເຮືອນໃດມີກັບເກ້ນີ້ມັກໄດ້ ງູຂຽວໃດມັນມັກໄດ້ ໂດຍ ເນາະ ສັດຕູກັນເດ້ກັບເກ້. ບໍ່ໃຫຍ່ປານໃດ ທຳມະດາ ຕອດພໍດີ. ຢູ່ນີ້ຄືບໍ່ຍິນສຽງແປກເນາະ. ມີຢູ່ ບໍ່ມີ ບໍ່ມີ ເຮືອນນີ້ບໍ່ມີ ບໍ່ມີ. ແຕ່ວ່າເຮືອນ ໝ່ອງບ່າວຊຽງຢູ່ນັ້ນ ປາດໂທ້ນະ ເປັນສິບ ຫຼາຍຫັ້ນນະພີ່ນ້ອງເອີຍ. ແກ່ຫຼາຍ ແກ່ຫຼາຍເນາະ. ໂດຍ ລະວັງເດີ ໄຂ່ໃຫຍ່. ບໍ່ ບໍ່ ມັນກືນຍາກໄຂ່ໃຫຍ່ນະເນາະ ວ່າຊັ້ນເນາະ. ໂອ້ ກືນຍາກໄຂ່ໃຫຍ່ ໂອ້ ມັນມັກໄຂ່ພໍດີນີ້ນະ. ປາກມັນກວ້າງເດ້. ເພາະວ່າມັນກໍກືນຍາກຢູ່ ແຕ່ມັນມັກໄຂ່ພໍດີງາມນີ້ນະ ແບບຊ່ຳນີ້ ຊ່ຳນີ້. ໂອ້ຍ ໄຂ່ຂອງອາຈານນີ້ໜ້າຈະ ມັນຈະບໍ່ຍາກປານໃດດອກ ຂ້ອຍວ່ານະ. ໂອ້ຍ ເວົ້າ ມັກໄຂ່ໃຫຍ່ ເນາະ. ເອົາ ບັນຍາກາດຄືເກົ່າມື້ນີ້ພີ່ນ້ອງເອີຍ ເນາະ. ມາເຫຼືອສີ່ຄົນລອບນີ້ເນາະ. ເມື່ອຄືນນີ້ສອງພະອົງເພິ່ນ. ໂດຍ ແມ່ນບໍ່? ນີ້ເດ້ ຫາມານີ້ນະ. ເອີຍ ອາຈານບໍ່? ອາຈານເດ້. ເຮົາໄປເຮັດວຽກຊັ້ນມາຊັ້ນ. ເຮົາໄປ ໂອ້ ລືມອາຈານເດ້ເນາະ. ອາຈານມາໃສມື້ນີ້ກະ ອາຈານ ວ່າຊິຕົ້ມມື້ອື່ນນະ ດຽວຂ້ອຍຊິແລ່ນອອກຊື້ກະດູກໝູຊະ. ໂອ້ ແຊບເດ້ພີ່ນ້ອງເອີຍ. ແຊບ ເສັ້ນນິ້ມ ໂດຍ ລະລາຍໃນປາກ ແມ່ນ ໜຽວໜຶບ. ຕອນເຊົ້າມັນກິນນີ້ຄັກ ອັນນີ້ຄັນກິນຕອນຄືນນີ້ບໍ່ຄັກປານໃດ. ແມ່ສີໄລເພິ່ນຝາກໃຫ້ເນາະ ໄປຝັ່ງໄທເພິ່ນ. ສະໄໝນີ້ເນາະ ຄັກເນາະ ເຮັດແບບມາເປັນສຳເລັດຮູບມາເລີຍນະ ແບບວ່າ ເຮັດແຫ້ງຕິເຮີ້ຍ. ໂດຍ ຄັກນະ ແບບວ່າຢາກຍາມໃດກໍເຮັດກິນຍາມນັ້ນເນາະ. ແມ່ນ ເຮັດໄຂ່ໜຶ່ງເນາະ. ແມ່ນ ລວກໄຂ່ ລວກໄຂ່ ລວກ ຂ້ອຍເຮັດເປັນຢູ່. ບ່າວບຸນຊື້ມາຢູ່ມື້ເຊົ້ານີ້ ໄປຕິດໜີ້ເຂົາເຈົ້າຫ້າຫ້າມ. ດຽວ ປານມັນຮູ້ຈັກເຂົາເຈົ້າ ໄປຕິດໜີ້ເຂົາເຈົ້າ ໂອ້ຍ ຕິດໜີ້ແລ້ວວ່າຊິອອກໄປຈ່າຍ ມັນໄປເລີຍເນາະ. ຢ່າແລ້ວບຸນເດ້ວ່າ 15,000 ເປັນເຫດໄດ້ ເຂົາເຮັດປະຈານລົງເຟສອັນໄວ້ນັກວ່າ ເຮັດໄປໂລດເລີຍເດ້. ຄືວ່າຈັນຕຳທ້າຍລົດເພິ່ນຕອນນັ້ນເດ້. ແມ່ນ ຖືກເທື່ອໜຶ່ງເດ້ນະ. ເຂົາປະຈານອັນວ່າຢູ່ຮ້ານ ມັນວ່າຈິມຈີນບໍ່? ແມ່ນ ໄປຕອນນັ້ນມັນວ່າ ອັນນັ້ນພີ່ນ້ອງເອີຍເນາະ ເຮົາໃສ່ເກຍວ່າງນະ ມັນຄ່ອຍຍຸ້ຍເປາະ ຄ່ອຍໆໜຶ່ງດອກ ບໍ່ໄດ້ຕີງຄັບດອກລົດນະ. ແລ້ວເພິ່ນເວົ້າວ່າເຊັນເຊີຂາດ ແລ້ວກໍເບິດໄປເທົ່າໃດກໍ 2,000 ບາດ ເພິ່ນເວົ້າຕອນນັ້ນ. ຄວາມຈິງນະມັນບໍ່ຮອດດອກ ເພາະວ່າເຊັນເຊີມັນຊິມີຫຍັງ ລົດເກົ່າ ລົດລຸ້ນເກົ່າ ແຕ່ເພິ່ນເວົ້າເອົາ ເຈົ້າໄປເອົານ້ຳເຢັນມາກິນຢູ່ໄປ ວາງຢູ່ໃຕ້ລູກຊາຍນະ ໃນຫ້ອງນ້ຳ ໄປແລ້ວໄປ ເຮົາພາກັນເຂົ້າເບິ່ງເດີໄປ ໄລ່ງູນະ. ໂຢ ຂ້ອຍບໍ່ກ້າຖ່າຍເດ້ ຂ້ອຍຢ້ານມັນກິນໄຂ່. ລອງເບິ່ງຢູ່ ໄປເບິ່ງຢູ່ຫັ້ນ ໄປໆເນາະ. ເອົາລົງໄປເຄຍອອກແລ້ວ ມັນງູຂຽວຫາງໄໝ້ຫັ້ນ. ໂອ້ ເຈົ້າເຫັນບໍ່ ເຈົ້າຈຳໄດ້ບໍ່ ເຂດເວົ້າຍາວໄປເຮັດເຮືອນໃຫ້ນະ. ນັ້ນແຫຼະ ງູຂຽວຄົບລາວ ເປັນອັນນັ້ນເລີຍ. ໂຄມເຮົາບໍ່ໄດ້ສາກບໍ່ເຮີ້ຍ? ເດ້ໆໆ ໄດ້ຢູ່ ໄດ້. ໄປ ຢ່າເພິ່ງເດີ. ເຈົ້າໄປກ່ອນເດີ. ງູຂຽວຫາງໄໝ້ ອັນຕະລາຍເດ້. ເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ຍ ດອກມັນຈະອອກໄດ້ເດ້ ງູຈະອອກແບບນີ້ນະ. ອອກໄດ້ ຄືເກົ່າ. ໜຶ່ງ ສອງ ສາມ ໃຊ່ບໍ່? ເຮີ້ຍ ໄປແລ້ວບາດນີ້. ຂ້ອຍວ່າແລ້ວ ມັນຊິເຂົ້າໝ່ອງນອນຂ້ອຍແລ້ວບໍ່ຈັກ. ໂອ້ຍ ເຫັນແລ້ວ ເອົາເດ້ ເຫັນບໍ່? ໂອ້ຍ ເມື່ອຍເດ້ ໃສ່ໄຟເນາະ ໂອ້ຍ ຕາຍແລ້ວ ອັນນີ້ພີ່ນ້ອງເອີຍ ໃຫຍ່ ໃຫຍ່ໄຂ່ເຕັມກົ້ນຊື່ແລ້ວ ອັນນີ້. ໄປແລ້ວບໍ່? ອຸ້ຍ ເຢັນ ເຮີ້ຍ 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 ມັນຍອມອ່ະ. ມັນຈົກຕາໄດ້ ໝູນຄຳຮ້ອນນະ. ມັນຈົກ ເອົາ ມັນສັກຕາໄດ້. ເບິ່ງການຄ່ອຍຕີຄວາມຮ້ອນໄປແລ້ວ ໂອ້ ໄປແລ້ວບຸນເອີຍ ໄປບໍ່? ຈະປິດບໍ່ດີໄປຈັກ ເມື່ອກີ້ວ່າຈະເຂົ້າມາຕະກີ້ເຫັນບໍ່? ຍັງເຂົ້າເຮືອນຈັກ ເບິ່ງຢູ່ຫັ້ນ ເບິ່ງຢູ່ ເບິ່ງຢູ່ ຈົກຕາເດ້. ມັນຢູ່ໝ່ອງໃດກ່ອນຕະກີ້ນະ? ເດ້ ຢູ່ຫັ້ນນະ ຕອນນັ້ນນະນອນຢູ່ນີ້ ຕອນນັ້ນນະ. ໂອ້ ເຈົ້າກໍເນາະ ແລ້ວມັນກໍລວຍເຂົ້າຫັ້ນ ລວຍເຂົ້າຫັ້ນ ມານອນຢູ່ຫັ້ນ ສອງມື້ສາມມື້ບໍ່ເຫັນຫັ້ນນະ. ເບິ່ງຢູ່ ເບິ່ງຢູ່ ເອົານັ້ນທາງເບິ່ງຢູ່. ບໍ່ເຫັນ. ບໍ່ເຫັນແລ້ວ. ໂອ້ ມັນຢ້ານຂ້ອຍຄືກັນເນາະ. ໄປແລ້ວ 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 ໄປແລ້ວ. ດຽວມັນອອກແລ້ວ ອອກຕາ. ບໍ່ ຂ້ອຍຢ້ານ ຂ້ອຍຢ້ານມັນເຂົ້າເຮືອນໄປແລ້ວ. ມັນຢູ່ນຳໝູ່ມື້ນີ້ໄປຍັງ. ເບິ່ງກ່ອນເດີ ເບິ່ງກ່ອນເດີ. ໂອ້ ບໍ່ມີເນາະ. ຂ້ອຍຢ້ານເດ້ ມັນເຂົ້າໄປໃນເຮືອນໄດ້ບໍ່ຈັກ. ລະແວງນະ ບໍ່ເຫັນມັນນີ້. ບໍ່ ມັນລົງມາດອກນີ້ນະ ເພາະວ່າມັນບໍ່ລົງ ມັນບໍ່ຢອດຫົວມາດອກ. ໝ່ອງນອນຂ້ອຍກໍບໍ່ໄດ້ ອັນ ນອນສົກຫຼາຍມື້ເຕີບແລ້ວນີ້ ຢ້ານເດ້ນີ້ ພີ່ນ້ອງເອີຍ ເນາະ. ບໍ່ ເບິ່ງກ່ອນ ເດ້ ບໍ່ຈັນເດ້ ເບິ່ງກ່ອນເດີ ເບິ່ງດູ. ຢ້ານໄດ້ ຂ້ອຍໄດ້ເວົ້າດີ. ແມ່ນເດ້ ດີໄດ໋ ມັນມານີ້ ງູຂຽວຊ້ຳ ພີ່ນ້ອງເອີຍ ເນາະ. ຈຳໄດ້ບໍ່ເນາະ ນ້ອງທີ່ວ່າເຂົາວ່າຍາວເພິ່ນໄປເຮັດເຮືອນໃຫ້ຢູ່ບ້ານອັນເມືອງຈຳພອນນະ? ໂດຍ ໂດຍ. ຂຽວຄະເລີຍນ້ອງເພິ່ນກໍໄດ້ ພີ່ນ້ອງເອີຍ ເນາະ. ບໍ່ ບໍ່ເຂົ້າມາດອກ ມັນຢູ່ນັ້ນ. ໂອ້ຍ ຕອນເຫັນເຈົ້າໜ້າຊິໄລ່ມັນເນາະ. ຂ້ອຍໄລ່ແລ້ວມັນບໍ່ອອກ. ອັນນີ້ໝ່ອງນອນຂອງອັນປາຈັນ ອັນນີ້ພີ່ນ້ອງເອີຍ ເບິ່ງກ່ອນເດີ. ໂອ້ ອັນຕະລາຍຢ້ານເດ້ນີ້ເນາະ. ກ່ອນ ໂອ້ ບໍ່ໄດ້ມີໃຜເຂົ້າໄປນອນແທນບໍ່? ຕັ້ງແຕ່ຂ້ອຍເມືອນີ້. ໃກ້ໆເນາະ ບໍ່ນອນ ໃຜບໍ່ນອນມັນ ບໍ່ນອນໃຜ ໃຜ ບໍ່ ຄຳວ່າຄົນເຂົ້າກໍໃຄຢູ່ດຽວນີ້ ຍັງບໍ່ມີຄົນ ຍັງບໍ່ມີຄົນເຂົ້ານະດຽວນີ້. ໃຈເຢັນວ່າ ດຽວເບິ່ງຊິນັ້ນກ່ອນບາດນີ້ພີ່ນ້ອງເອີຍ ດຽວຊິເຂົ້າມາໄລ່ເບິ່ງອີກກ່ອນ. ໂອ້ ຫ້ອງນອນ ຜ້າກໍສີຊົມພູເດ້ພີ່ນ້ອງເອີຍເນາະ ມັກສີຊົມພູ. ເອົາເນາະ ປິດໄວ້ນີ້ ພີ່ນ້ອງເອີຍ. ນີ້ກໍພັດລົມອັນໜຶ່ງ ແພ ພີ່ນ້ອງເອີຍ. ເສື້ອ ອັນນີ້ເສື້ອບ່າວຈັນ. ອັນນີ້ຂອງ ໝ່ອງນັ້ນວ່າ ຂອງນ້ອງນິວຕົວນີ້ ພີ່ນ້ອງເອີຍ. ອັນນີ້ຂອງອັນບ່າວບຸນສາລະວັນ ອັນນີ້ກັບບ່າວເຜິ້ງນອນຢູ່ນີ້. ອັນນີ້ຂອງບ່າວທ່ານປ້ອງເນາະ. ໂອ້ຍ ບໍ່ເຫັນງູແລ້ວບາດນີ້ ຢ້ານເດ້ຂ້ອຍບາດນີ້ ພີ່ນ້ອງເອີຍເນາະ. ຈັກມັນຊິຢູ່ນຳໝູ່ນີ້ກໍບໍ່ຮູ້ບາດນີ້. ອັນຕະລາຍເນາະ. ຫາເບິ່ງກ່ອນ. ໂອເຄເນາະ ຫວັງວ່າເພິ່ນຊິອອກໄປແລ້ວກັນ ພີ່ນ້ອງເອີຍ. ກະໂຈະ ຈັກໜ້ອຍຈັ່ງກິນເນາະ. ໂດຍ ໂດຍ. ວ່າໄປບ່ວງ ມາລ້າງມາແລ້ວ ບໍ່ ມັນນີ້ໄມ້ແບບມັນອັນນີ້ໄວ້ກັນເດ້. ອັນຝຸ່ນ ແມ່ນແຫຼະ ມັນເກາະຫຼາຍ ໃກ້ທາງ ໃກ້ທາງນະ. ໄດ້ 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 ນັ້ນກໍໄດ້ ສຽບເດ້ ຫຼືວ່າເອົາເຂົ້າໄປໃນຄືເກົ່າບໍ່? ລອບນີ້ນະ ເອົາເຂົ້າໄປໃນ ເນາະ ເອົາຕົວນັ້ນໃຫຍ່ ຕົວນັ້ນມານີ້. ແມ່ນ ຄືວ່າບໍ່ຊຽງມາເບິ່ງວ່າເພິ່ນ ຮະ ຄືມື້ນີ້ຄືວ່າບ່າຍໂມງ ເນາະ ເພາະວ່າທາງໃນມັນບໍ່ເຫັນຮຸ່ງເລີຍ ພີ່ນ້ອງເອີຍ. ບໍ່ມີເລີຍໄດ໋ ບໍ່ຈັນ. ເອົາດອກນີ້ນະເຂົ້າໄປໄວ້ໃນ. ແມ່ນ ອັນນີ້ໄວ້ໃນເລີຍ. ມາເລີຍ ມັນຍັງກັນ ຮະ ມືດແທ້ຢູ່ໃນ ເອົາໄປໄໝ? ແມ່ນວ່າ ມັນຈັ່ງເຫັນຮຸ່ງເຫັນເຮືອງເນາະ. ແມ່ນ ຍັງເຫັນງູຂຽວລະບາດເລີຍ ງູຂຽວ. ເອົາເກົ້າອີ້ມາດູ ອາວຸດ ມາລັກເດ້. ໄດ້ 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 ເນາະ ຕື່ນມາເຫັນໄຂ່ໄວ້ ໄດ້ບໍ່ ໄດ້ບໍ່? ລອງຈົກເດີ ມັນແຕກເດ້. ຮະ ບໍ່ແມ່ນ ດຽວ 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 ເດີ ຮັບເດີ. ເຈົ້າເກາະ ດຶງ ດຶງ ດຶງສາຍມັນ. ນະ ເຈົ້າເອົາຕົວນີ້ຕົວນັ້ນມາປົດເອົານະ. ໂອ້ຍ ໂອ້ຍ ເໝືອນມືອາຊີບດອກ. ນີ້ນະ ບໍ່ຮູ້ເອົາໜ້ອຍຕົວນັ້ນມາ ບໍ່ຮູ້ ດຽວເຮົາ ດຽວມັນຫຼົ່ນ ດຽວມັນຫຼົ່ນ. ປຶບ ເອົາເຂົ້າໄປໃນບາດນີ້ ຢ້ຽມ ຄືແລ້ວບາດນີ້. ເປັນແນວລະມືລະຄືຢູ່. ໂອ້ຍ ເນາະ ຢູ່ໄປຊີ້ມັນກໍເປັນຕາຢູ່ຈະຢູ່ແລ້ວເນາະ. ກີ້ນີ້ໂດດມືດມົວ. ໂອ້ ໂອ້ ໂທ້ ອັນວ່າ ອັນ ຜູກໃຫ້ມັນເຄັ່ງກວ່າຫັ້ນໜ້ອຍໜຶ່ງບໍ່? ຜູກໄວ້ໂລດຕົວນັ້ນ. ໂດຍ ພໍໄດ້ອັນວ່າ ຜາດອັນແພ ພີ່ນ້ອງເອີຍ. ຜູ້ເຂົ້ານີ້ບັດເອົາມາກະເນາະ. ໂອ້ຍ ມີຫຼາຍດີເດ້. ໂອເຄນະ ກິນກະບໍ່ເບິດບາດນີ້ ພີ່ນ້ອງເອີຍ. ນ້ຳມັກນ້ຳມັນ. ປຶບ ລອງດູ. ໄດ້ບໍ່? ເຮົາຄັນວ່ານັ້ນນະ ເຮົາຕ້ອງສາຍ ຫວາດລະແວງມື້ນີ້ ພີ່ນ້ອງເອີຍເນາະ ເພາະວ່າເຈີ ສາຍນີ້ມັນງານໄດ້ເດ້ ບໍ່ບຸນເດ້. ເຈີເຈົ້າທີ່ເພິ່ນມາເຢືອນເນາະ ທີມງານກໍເລີຍສະເທືອນໜ້ອຍໜຶ່ງ. ຫວາດລະແວງເນາະ ບໍ່ກ້າຮອດອາບນ້ຳວ່າຊັ້ນ ຢ້ານມັນກິນໄຂ່ ພີ່ນ້ອງເອີຍ. ໄຂ່ມີສອງໜ່ວຍໜຶ່ງກໍໄດ້. ເອົ້າ ເຮີ້ຍ ເຮັດບາດນີ້ມືດຕຶ๊ດ. ຂ້ອຍຊິໃຫ້ເບິ່ງແລ້ວ ຍ່າງໄປມັນແຂນຕັ້ງກາງເລີຍວ່າຈັ່ງ. ຟັງເບິ່ງເນາະ ມື້ອື່ນທີມງານໜ້າຈະຂຶ້ນມາເພີ່ມເຕີມອີກຢູ່ວ່າຊັ້ນ. ໃຜມາ? ຟັງເບິ່ງເຂົາບໍ່ຍົງບໍ່ຍາວບໍ່? ຊິມາມື້ອື່ນບໍ່? ວ່ານີ້ແຫຼະພີ່ນ້ອງເອີຍເນາະ ມີແຕ່ສີ່ຄົນຫ້າຄົນນອນຢູ່ນີ້ມື້ອື່ນເນາະ ມື້ນີ້. ເຮີ້ຍ ມືດແທ້ ຢ້ານໄດ້ຄົນ. ບໍ່ບຸນ ເຮີ້ຍ ດຶງໄປດູ ດຶງເດີ ດຶງເດີ ດຶງເດີ. ເຮີ້ຍ ຍ່ານ ຍ່ານ ເດີ ຕົວດຶງໄປພຸ້ນເລີຍ. ຍ່ານມາ ຍ່ານລົງມາເລີຍ. ໄປເລີຍ ບໍ່ ຈະດຶງເອົາລົດນີ້ ບໍ່ ຈະຈັບເອົາລົດໄດ້. ຍ່ານລົງມາ ຈະດຶງລົງມາ ຕ້ອງເປັນການສ້າງເອງພີ່ນ້ອງເອີຍເນາະ. ທາງໄຟເພິ່ນບໍ່ມາເຮັດໃຫ້. ມາຢູ່ແລ້ວ. ຫ້ອຍໃສ່ໝ່ອງເກົ່າເມື່ອກີ້ນີ້. ດຶງອີກ ດຶງອີກກ່ອນ ດຶງອີກກ່ອນ. ດຶງອີກ ດຶງອີກ ດຶງອີກ. ໄດ້ເລີຍ. ໂອເຄ ໄດ້ແລ້ວ. ມັນກໍຕົກມານີ້ຄືເກົ່າແລ້ວບາດນີ້. ໂອ້ຍ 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 ບໍ່ໄດ້. ພຸ້ນໆ ດຶງລົງມາອີກ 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 ແລ້ວຈັ່ງເອົາໄປໃສ່ພຸ້ນ. ກ່ຽວພຸ້ນເນາະ. ເອີ ດຶງລົງມາອີກ ດຶງລົງມາອີກ. ດຶງໄປ ດຶງໄປລົດພຸ້ນ. ເອີ ດຶງລົງມາ. ໂດຍ ດຶງມາ. ນີ້ມາໃສ່ນີ້ນະນີ້. ເຫັນແລ້ວນີ້ ມັນມີເຊືອກນັ້ນເດ້ ໝ່ອງເຊືອກມັດ. ເບິ່ງ. ດຶງໄປເລີຍ ດຶງໄປເລີຍ ດຶງໄປເລີຍ. ດຶງໃສ່ໝ່ອງເຊືອກຫັ້ນ. ເອີ ເອົາຂ້າມຫັ້ນບາດນີ້. ເຮີ້ຍ ດຶງໄປເລີຍ. ລະວັງເດີ ຈັບກົກເສົານີ້ເດີ. ເອີ ຂ້າມໄປເລີຍ. ເອົາ ໂອເຄ. ໂດຍ ສະບາຍດີ. ຂ້າມໄປໂລດ. ເອີ ຫັ້ນແຫຼະ ປະເລີຍບາດນີ້. ປະໂລດ ມັນຢູ່ຫັ້ນແຫຼະ. ໄດ້ລະ. ດຶງລົງອີກແດ່ ບໍ່ບຸນເອີຍ ດຶງລົງອີກແດ່. ໄດ້ບໍ່? ໄດ້ລະ ໄດ້ລະ. ໄດ້ບໍ່? ໂອເຄ ເໝາະບາດນີ້ ເໝາະ ເນາະ. ໂອເຄ ແຈ້ງແລ້ວພີ່ນ້ອງເອີຍ ບາດນີ້. ເອີ ດອກນີ້ດອກມັນໃຫຍ່ວະ ດອກໃຫຍ່ ຮຸ່ງເຮືອງບາດນີ້. ເອີ ເນາະ ຄືພີ່ນ້ອງເອີຍ ບາດນີ້ ລົດນີ້ແຫຼະເນາະ. ທາງທ້າວລຸງເຮີມເພິ່ນຊື້ມາແລ້ວບໍ່ ອັນແນວດົງແນວລັອກແນວຂ້ອງແນວຫຍັງໄວ້ພີ່ນ້ອງເອີຍເນາະ. ເອົາໂສ້ເອົາຫຍັງມາໃສ່ ໃຫ້ມັນວ່າມີຄວາມປອດໄພຂຶ້ນກວ່ານີ້ແດ່ເນາະ. ເພາະວ່າລຸງເຮີມກໍຢາດນ້ຳໃສ່ແມວແຫຼະພີ່ນ້ອງເອີຍເນາະ. ໄປແລ້ວໄປເລີຍ ທາງນັ້ນກໍໄດ້. ເອີ ທ້າວລຸງໜວດ ເບິ່ງອັບເດດເບິ່ງຕົ້ນໝາກພິກຂ້ອຍກ່ອນ. ໂອ້ ຍັງຢູ່ເດີພີ່ນ້ອງເອີຍເນາະ ມີແຕ່ຫົດບາດນີ້. ເອົາ ຫົດເອົາ. ມີລົດບໍ່? ເນາະ ໂອເຄລະ ຄລິບນີ້ກໍຫຼາຍພີ່ນ້ອງເອີຍເນາະ. ທາງບ່າວຈັນມາຮອດເຮືອນເຖິງຊານບ້ານເຊົາຮຽບຮ້ອຍພີ່ນ້ອງເອີຍເນາະ. ຂອງຝາກຂອງຕ້ອນເນາະ ຂອບພະຄຸນທາງແມ່ສີໄລເນາະ ກັບແມ່ຍຸຍພີ່ນ້ອງເອີຍເນາະ ແມ່ຍຸຍກັບພໍ່ຕຸຍ ເພິ່ນຄົນຍະໂສເນາະ ແຕ່ເພິ່ນກະຍັງມີຈິດໃຈເນາະ ຊ່ວຍທາງພວກເຮົາເນາະ ດ້ວຍເຄື່ອງຢູ່ຂອງກິນພີ່ນ້ອງເອີຍເນາະ ສິ່ງຂັບເຄື່ອນ ອີ່ມທ້ອງອີ່ມໃສ້ວ່າຊັ້ນຊະເນາະ. ເອົາ ຂອບພະຄຸນແມ່ກັບພໍ່ເດີເນາະ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານອີກນານໆ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວຈັນຂໍໂຕກ່ອນພີ່ນ້ອງເອີຍເນາະ ພົບພໍ້ກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ທາງບ່າວຈັນໄປແລ້ວເດີ ສະບາຍດີພີ່ນ້ອງເອີຍເນາະ. ຫາເກັບເສື້ອຜ້າຫຍັງໄວ້ກ່ອນເນາະ. ສະບາຍດີ ສະບາຍດີ. ຕຽມພຸ້ນແຫຼະເນາະ ໃຫ້ຫິວເຂົ້າອີກຈັກໜ້ອຍກ່ອນ ຊື້ມາໃຫ້ແລ້ວພີ່ນ້ອງເອີຍເນາະ. ມື້ອື່ນເຊົ້າຈັ່ງໃຫ້ເຖົ້າລຸງເຮີມເພິ່ນຊື້ໝູຊື້ໝາມາພັກໃສ່ເພີ່ມເຕີມ. ເອົາແຕ່ໝູ ເອົາແຕ່ໝູ ເອົາແຕ່ໝູບໍ່? ໂອເຄ ໂອ້ ມ່ວນພີ່ນ້ອງເອີຍ ສຽງອິກໆອັກໆ ແມງຈັກກະໂຈະເນາະ ບ້ານຂ້ອຍເອີ້ນແມງກະໂຈະ.